ກາບສະບາຍດີເນາະ ພໍ່ແມ່ພີ່ນ້ອງ ທັງຝັ່ງລາວ ຝັ່ງໄທ ທັງຕ່າງປະເທດເນາະ. ມື້ນີ້ກະມາພົບມາພໍ້ກັບນ້ອງທຸງເນາະ, ທາງນ້ອງທຸງກະບໍ່ໄດ້ຖ່າຍຄລິບຫຼາຍມື້ເຕີບແລ້ວເນາະ ພໍ່ແມ່ພີ່ນ້ອງ. ມື້ນີ້ກະເລີຍຊິມາອັບເດດເຮືອນໃຫ້ແມ່ FC ທັງຍາຍສຳເພິ່ນຮັບຊົມກ່ອນເນາະ ພໍ່ແມ່ພີ່ນ້ອງ. ເພິ່ນຢາກເຫັນວ່າທາງໜ້າເຮືອນ ຫຼືວ່າທາງຂ້າງຫຼັງເຮືອນເນາະ ພໍ່ແມ່ພີ່ນ້ອງເນາະ ວ່າທາງນ້ອງທຸງເສຍຫຍ້າໄປຮອດໃສ ແລ້ວກະທາງໃດທີ່ນ້ອງທຸງຍັງບໍ່ໄດ້ເສຍເນາະ. ພໍດີທາງນ້ອງທຸງກະເລີຍຊິມາອັນນັ້ນເລີຍເນາະ ພໍ່ແມ່ພີ່ນ້ອງເນາະ. ມີແມ່ FC ຫຼືວ່າແມ່ທີ່ເພິ່ນຊ່ອຍມາເນາະ, ທາງເພິ່ນຢູ່ທາງຮົງກົງເນາະ ພໍ່ແມ່ພີ່ນ້ອງ. ເພິ່ນຊື້ແນວດັກ ເພິ່ນຝາກເງິນມາຊື້ແນວດັກອັນ ກຸ້ງດັກປາເນາະ ພໍ່ແມ່ພີ່ນ້ອງເນາະ. ເພິ່ນໃຫ້ນ້ອງທຸງຊື້ ທາງນ້ອງທຸງກະເລີຍຊື້ມາສອງດາງ ພໍ່ແມ່ພີ່ນ້ອງເອີຍ, ດາງລະແສນເນາະ. ໂອ້ ດຽວທາງນ້ອງທຸງຊິພາແມ່ FC ໄປຮັບຊົມກັນເລີຍເນາະ ພໍ່ແມ່ພີ່ນ້ອງເນາະ. ຜູ້ນ້ອງສາວເພິ່ນກະ ໂອ້ຍ ເສື້ອສີອັນຂຽວບໍ ເສື້ອສີຟ້າເນາະ. ຜູ້ ນີ້ມີສອງດາງເນາະ, ດຽວຊິໃຫ້ນ້ອງສາເພິ່ນຜືເບິ່ງດາງໜຶ່ງເນາະ, ໜ້າຈະຄືກັນແຫຼະ ດາງມັນນະ ເພາະວ່າມັນອັນນ້ອຍເນາະ, ມັນບໍ່ມີອັນໃຫຍ່ ພໍ່ແມ່ພີ່ນ້ອງ. ເຂົາເອີ້ນຫຍັງເກາະ ກະບໍ່ຮູ້ຄືກັນອັນນີ້ນະ, ໂງ່ບໍ ເຂົາເອີ້ນໂງ່ອີ່ຫຍັງນີ້ແຫຼະ, ຈັກອີ່ຫຍັງແຫຼະ ເຂົາເອີ້ນກະໄດ້. ໂອ້ ອັນນີ້ກະຄືຂະໜົມເນາະ, ແຕ່ວ່າເຂົາວ່າເຫຍື່ອມັນເນາະ ອັນນີ້ເນາະ. ກຸ້ງກະເຂົ້າ ປາກະເຂົ້າ ຄົບເນາະ ອັນນີ້ເນາະ. ໂອ້ ນີ້ມັນມີປ້າຍຢູ່ໃນນີ້ ກຸ້ງ ປາ ເຂົ້າ ມີຮອດປາລົດເຂົ້າກັນ. ໂອ້ ດຶງດູດຮອດປາລົດພຸ້ນໄດ໋ນີ້ນະ. ລອງຜືເບິ່ງດູນ້ອງສາ ອັນໜຶ່ງນີ້ ອັນໜຶ່ງຈ້າ. ອີ່ຫຍັງແຫຼະນີ້? ບໍ່ ຢາກກິນເຂົ້າ. ເອົາໝີ່ມາກິນພ້ອມ. ມາມ່າ ມາມ່າ ນ້ອງສາເພິ່ນກິນມາມ່າ. ເພິ່ນຄືວ່າເຫັນເພິ່ນແຖມໄມ້ມາໃຫ້ພ້ອມບໍ? ໃສ່ດູເດ້ເນາະ ໄມ້ສັກ ໄມ້ສັກແບບບໍ່ໃຫ້ມັນໄຫຼໜີເນາະ. ເພິ່ນເອົາເຊືອກໃຫ້ພ້ອມ ຄືວ່າແມ່ນວ່າເຊືອກ. ດຽວປະມານ 4-5 ໂມງເນາະ ຊິໄປໃສ່ ເພາະວ່າໃສ່ອັນຄ່ຳຫຼາຍກະຢ້ານໜາວເນາະ ເພາະວ່າມັນຍາມໜາວຍາມນີ້ ໃສ່ມືດຫຼາຍກະໜາວແຫຼະ. ເຮັດຫຍັງນ້ອງສາ? ນ້ອງລິນ ລອງຜືໃຫ້ແມ່ FC ເພິ່ນເບິ່ງດູລະ. ເອົາ ສະບາຍດີນ້ອງລິນ. ສະບາຍດີ. ນີ້ ຜືໂຕນັ້ນເດ້ເນາະ. ມັນບໍ່ໃຫຍ່ປານໃດເນາະ ພໍ່ແມ່ພີ່ນ້ອງ, ແຕ່ວ່າກະໜ້າຈະໄດ້ເນາະ ເພາະວ່າມັນບໍ່ມີ ພໍ່ແມ່ພີ່ນ້ອງ ອັນໃຫຍ່ນະ. ໂອ້ ກະໃຫຍ່ເຕີບຢູ່ໄດ໋ນີ້. ໄດ້ແລ້ວ. ນີ້ທາງເຂົ້າມັນກະເພິ່ນໃສ່ອັນນັ້ນທາງຂ້າງເນາະ. ໂອ້ ມັນເຂົ້າທາງຂ້າງໄດ້. ເຂົາເຮັດຂ້າງໃສ່ຕັ້ງສີ່ຫ້າອັນພຸ້ນນະ. ມີຫຍັງບໍ່ຄື ກຸ້ງເຂົ້າແລ້ວອອກບໍ່ໄດ້ບໍ່ ຫຼືຊ່ຳນີ້? ອອກບໍ່ໄດ້ ນີ້ມັນຂັງ ມັນກໍຕົກມັນນີ້ ຄັນເຮົາຖອກ ເຮົາກໍຖອກທາງນັ້ນ ໄປປາກທາງນັ້ນ. ໂອເຄເນາະ ສອງອັນ ອັນລະແສນເນາະ ພໍ່ແມ່ພີ່ນ້ອງ ແມ່ FC ເພິ່ນຝາກເງິນມາ. ນັ່ງລົງໄອ້ທົ່ງນະ. ໂອ້ ນັ່ງລົງ. ນ້ອງສາເພິ່ນຊິກິນມາມ່າເນາະ. ດຽວທາງນ້ອງທົງກໍຊິຖ່າຍໃຫ້ແມ່ FC ເບິ່ງລອບໆບ້ານກ່ອນເນາະ. ກະປະມານນີ້ເນາະ ພໍ່ແມ່ພີ່ນ້ອງເນາະ ອັນແນວດັກກຸ້ງດັກປາ ກຸ້ງປາກໍຖືກເບິດເພິ່ນວ່າ. ໂອເຄເນາະ ດຽວມາເບິ່ງທາງຫຼັງເຮືອນເນາະ ພໍ່ແມ່ພີ່ນ້ອງ. ອັນນີ້ກະຂ້າງເທິງຫົວບ່ອນນອນເນາະ ອັນນີ້ເນາະ ມັນເປັນເທິງຫົວບ່ອນນອນ. ມາເລາະທາງນີ້ກ່ອນ. ໂອ້ ທາງນັ້ນຂ້ອຍຍັງບໍ່ໄດ້ເສຍຫຍ້າເລີຍ. ອັນນີ້ກະຫຍ້າເລີ່ມຕາຍໝົດແລ້ວເນາະ ທາງນອກນີ້. ຮະ? ທາງພຸ້ນຂ້ອຍຍັງບໍ່ໄດ້ເສຍເລີຍ. ກໍບໍ່ເປັນຫຍັງ ດຽວຊິໃຫ້ແມ່ FC ເພິ່ນມາເບິ່ງກ່ອນ. ທາງນ້ອງທົງກໍຍັງບໍ່ໄດ້ເສຍທາງຫຼັງບ້ານເນາະ ພໍ່ແມ່ພີ່ນ້ອງ ມີແຕ່ເສຍຂ້າງເບື້ອງນັ້ນກັບຕໍ່ໜ້າເຮືອນນີ້. ນີ້ ໝ່ອງອັນໄດນີ້ກໍຍັງບໍ່ໄດ້ອັນນັ້ນເນາະ ພໍ່ແມ່ພີ່ນ້ອງ ຍັງບໍ່ໄດ້ເສຍຊ້ຳ. ນີ້ທາງນີ້ກະ ຍັງແບບ ໂອ້ ກົກອັນຂະໜູນເນາະ ຫຼືວ່າກົກໝາກມີ້ ກະຕ່ຳແຮງເລີຍເນາະ ພໍ່ແມ່ພີ່ນ້ອງ. ໂອ້ ປາ ແດດສ່ອງ ວ່າຊິໃຫ້ແມ່ FC ຮັບຊົມໝາກມີ້ນ້ອງທົງ. ໂອ້ ປາ ກຳລັງເປັນໝາກ ໜ້າຈະເປັນຫຼາຍໝາກຢູ່ເນາະປີນີ້ ເພາະວ່າຕອນນັ້ນກະເປັນໝາກໜຶ່ງເນາະ. ດຽວທາງນ້ອງທົງຊິມາເບິ່ງຜັກບາດນີ້ ພາແມ່ FC ມາເບິ່ງຜັກກ່ອນ. ເອົ້າ ລິນ ອີຫຍັງສະນີ້ນະ ລິນ? ບໍ່ ໝາບໍ່ສະນີ້ນະ? ໝາ ຖົມດູຫະ. ໂອ້ຍ ໝາມາສະເນາະ ໝ່ອງນານຜັກນີ້. ຜັກກຳລັງເກີດ ພໍ່ແມ່ພີ່ນ້ອງ ຜັກບົ້ງ. ນ້ອງລິນຄືບໍ່ເຂົ້າ ນ້ອງລິນຄືບໍ່ໄລ່ໝາ ໝາເຂົ້າມາ. ນ້ອງລິນເພິ່ນ ສົງໄສເພິ່ນຢູ່ໃນຫ້ອງພຸ້ນ. ໂອ້ ອັນນີ້ກໍໝາກຖົ່ວເນາະ ທາງນ້ອງທົງປູກ ເປັນໄວແຮງ ກຳລັງອອກ ກຳລັງອອກເລີຍນີ້. ໄວແຮງເນາະ ໄອ້ທົງເນາະ. ອອກທຸກຂຸມເລີຍນີ້ນະ ນີ້ຂຸມນີ້. ໂອ້ ໄອ້ທົງປິດໄປໃຫ້ FC ເບິ່ງ. ໂອ້ ຂຸມ ແຕ່ລະຂຸມ ແຕ່ລະຂຸມເນາະ ອອກທຸກຂຸມເລີຍ. ຂ້າງເນາະ ໄອ້ທົງເນາະ ເບິ່ງເນາະ. ຊິໄດ້ເຮັດຂ້າງມັນແລ້ວຈັກໜ້ອຍນີ້ເນາະ. ແຕ່ວ່າໝາກແຕງນີ້ປູກເພິ່ນອອກງອກອັນຕົ້ນດຽວໜຶ່ງ. ໄປຊື້ມາປູກມັນ. ໝາກແຕງອອກງອກແຕ່ຕົ້ນດຽວເນາະ ແຕ່ວ່າອັນໝາກຖົ່ວນີ້ອອກດົກເນາະ ພໍ່ແມ່ພີ່ນ້ອງ. ອອກທຸກເມັດເລີຍເນາະນີ້ເນາະ. ທາງນ້ອງທົງກໍໃສ່ຂຸມລະ 4-5 ເມັດພຸ້ນແຫຼະ ຢ້ານມັນບໍ່ອອກ ແຕ່ວ່າມັນອອກທຸກເມັດເລີຍເນາະ ພໍ່ແມ່ພີ່ນ້ອງ. ຜູ້ ບັດມັນໃຫຍ່ນີ້ແຍກອອກໄດ້ບໍ່ເນາະ ຫຼືວ່າບໍ່ແຍກ ປະໃຫ້ມັນຢູ່ແບບນີ້ເລີຍ ໃຫ້ມັນຢູ່ປະມານ 4-5 ເມັດເລີຍເນາະ ແລ້ວກໍເຮັດຂ້າງໃສ່. ວ່າຊິໄປປູກທາງໜ້າເຮືອນກໍຍັງບໍ່ໄດ້ປູກເນາະ ພໍ່ແມ່ພີ່ນ້ອງ ເພາະວ່າທາງນ້ອງທົງຍັງບໍ່ໄດ້ປັບໜ້າດິນຊ້ຳ. ຜັກຢູ່ໃນນານນີ້ກໍຍັງເຫຼືອຢູ່ ກໍເລີຍຍັງບໍ່ໄດ້ເຮັດອີ່ຫຍັງເລີຍ. ໂອ້ ກຳລັງໃຫຍ່ແລ້ວເນາະ. ນີ້ທາງນີ້ກະຖືກໝາຂວັດຊ້ຳໝ່ອງນີ້. ນີ້ ອັນນີ້ກໍເກີດເລີ່ມໃຫຍ່ແລ້ວເນາະ. ອັນນີ້ກໍເກີດຄືກັນນີ້ ກຳລັງຊິໃຫຍ່ແລ້ວ. ອັນນີ້ກໍເລີ່ມແລ້ວນີ້ ແຕ່ວ່າໜ້າຈະເປັນ ຈັກເຂົາເອີ້ນຫຍັງເນາະ ອັນນີ້ເນາະ ແຕ່ວ່າມັນເກີດແລ້ວ ພໍ່ແມ່ພີ່ນ້ອງ. ນີ້ ຈັກເຂົາເອີ້ນຜັກອີ່ຫຍັງ ແຕ່ວ່າມັນເກີດແລ້ວນີ້ນະ. ດຽວມື້ແລງເນາະ ທາງນ້ອງທົງຊິໄປໃສ່ອັນແນວດັກປາດັກກຸ້ງເນາະ ພໍ່ແມ່ພີ່ນ້ອງ. ລອງເບິ່ງ ຊິໄດ້ຄືເຂົາບໍ່. ວ້າ ເພິ່ນຕີກອງເນາະ ພໍ່ແມ່ພີ່ນ້ອງ ເພິ່ນຕີອັນ ເພິ່ນແຫ່ຫຍັງແຫຼະ. ຕາຍໂລດ ເພິ່ນແຫ່ມາທາງນີ້ນີ້ ເຮັດແນວໃດວະ? ໂທ້ ບຸນບ້ານທາດເນາະ ເພິ່ນເລີ່ມເປີດງານແລ້ວ ເພິ່ນກໍເລີຍແຫ່ຕີກອງຕີຫຍັງແຫຼະ ເປົ່າປີ້ເປົ່າຫຍັງແຫຼະ ເປົ່າເຂົາຄວາຍເນາະ. ທາງນ້ອງທຸງກໍບໍ່ຮູ້ດອກ ໜ້າຈະເຂົາຄວາຍບໍ ເພິ່ນເປົ່າ ແລ້ວກໍຕີອັນກອງ. ນ້ອງລິນ ເພິ່ນແຫ່ຮອບບ້ານເດ້ ແມ່ນ ເຂົາຊ້ອມຟ້ອນກອງຕຸ້ມ ບໍ? ເພິ່ນແຫ່ໃດ ເພິ່ນຍັງບໍ່ຮອດມື້ແຫ່ ບໍ? ມື້ນີ້ຫາວັນທີ 28 ນະມື້ນີ້ ຫຼືວ່າເພິ່ນລອງ ຫຼືວ່າເພິ່ນແບບແຫ່ຫຍັງແຫຼະ. ນ້ອງຊາເພິ່ນວ່າເພິ່ນຊ້ອມກອງຕຸ້ມເນາະ. ເອົ້າ ຢ່າແຫຼະ ຊ້ອມກໍຊ້ອມເນາະ ເຮັດຈັ່ງໃດ. ເອົາສາຍອັນນັ້ນມາດູ ສາຍທໍ່ນ້ອງລິນ. ຊິຫົດຜັກອີກເນາະ ມັນແຫ້ງແລ້ວພໍ່ແມ່ພີ່ນ້ອງ. ຫົດແລ້ວຊິໃຫ້ນ້ອງຊາເພິ່ນຫວ່ານອັນນີ້ນີ້ ຫວ່ານອັນນີ້ ອັນຂີ້ເລື່ອຍນີ້ເນາະ ຂີ້ເລື່ອຍອັນທີ່ເຜົາຖ່ານນີ້ແຫຼະ. ໃຫ້ນ້ອງຊາເພິ່ນອັນຫວ່ານໃສ່ແຕ່ລະອັນແຕ່ລະອັນເນາະ. ຕອນນີ້ໃຫ້ນ້ອງລິນເພິ່ນເອົາຂາຕັ້ງກ້ອງມາເນາະ. ທາງນ້ອງທຸງຊິຫົດຜັກກ່ອນ. ໂອ້ ນີ້ ອັນນີ້ກໍເພແລ້ວເນາະ ຂາຕັ້ງກ້ອງກໍໄດ້ ຈົນເອົາຢາງຮັດ ແລ້ວກໍຫາເອົາອັນຢາງມາຈູດໃຫ້ມັນຕິດເນາະ ພໍ່ແມ່ພີ່ນ້ອງ. ມັນແຕກມັນຫັກໝົດເລີຍນີ້ນະ. ດຽວທາງນ້ອງທຸງຊິຫົດຜັກກ່ອນເນາະ ພໍ່ແມ່ພີ່ນ້ອງ. ໂອເຄເນາະ ພໍດີທາງນ້ອງທຸງກໍເວົ້າກັບຍາຍຊຳເພິ່ນເນາະ ວ່າ ອັນ ຊິຖ່າຍຄລິບມື້ວານນີ້ເນາະ ແຕ່ວ່າທາງນ້ອງທຸງບໍ່ໄດ້ຖ່າຍເນາະ ພໍ່ແມ່ພີ່ນ້ອງເນາະ. ພໍດີຂວັດຖ່ານເຮືອນແມ່ ຂວັດຖ່ານເຮືອນແມ່ຈົນຄ່ຳເນາະ ພໍ່ແມ່ພີ່ນ້ອງເນາະ. ເກັບຖ່ານເກັບຫຍັງ ຈົນໄດ້ມາເຮືອນກໍຈົນຄ່ຳແຫຼະ ກໍເລີຍບໍ່ໄດ້ຖ່າຍໃຫ້ແມ່ FC ຫຼືວ່າຍາຍຊຳເພິ່ນໄດ້ຮັບຊົມເນາະ. ກໍຕ້ອງຂໍໂທດຂໍອະໄພເນາະ ພໍ່ແມ່ພີ່ນ້ອງ ເພາະວ່າມັນຄ່ຳແລ້ວ ທາງນ້ອງທຸງກໍເກັບຖ່ານຈົນຄ່ຳອີ່ຫຼີມື້ວານນີ້ເນາະ ພໍ່ແມ່ພີ່ນ້ອງ. ໂອເຄເນາະ ທາງນ້ອງທຸງກໍຊິໄດ້ເລີ່ມຫົດແລ້ວ ໃຫ້ນ້ອງລິນເພິ່ນເປີດນ້ຳກ່ອນ. ຜັກກຳລັງເກີດເນາະ ຫົດ ຫົດເລື້ອຍໆ ມັນແຫ້ງແລ້ວກໍຫົດເນາະ ພໍ່ແມ່ພີ່ນ້ອງ ໃຫ້ມັນຊຸ່ມຕະຫຼອດເລີຍ. ຫົດແລ້ວແລ້ວເນາະ ທາງນີ້ ຊິມາຫົດກົກໝາກຖົ່ວບາດນີ້. ກົກໝາກຖົ່ວນີ້ກໍເປັນໄວເນາະ ປູກບໍ່ກີ່ມື້ເອງ ເກີດແລ້ວ. ອ້າຍທົງ ບໍ່ໄດ້ໃສ່ຝຸ່ນບໍ່? ໃສ່ ຫົດ ຫົດ ຫົດນີ້ ດິນມອດດິນ. ເຊົ້ານີ້ກໍຫົດແລ້ວເນາະ ແຕ່ວ່າຫົດອີກ ເຫັນມັນແຫ້ງແລ້ວຫົດອີກ ໃຫ້ມັນຊຸ່ມຕະຫຼອດເວລາ ມັນຈັ່ງບໍ່ຕາຍເນາະ ໃຫ້ມັນຊຸ່ມຕະຫຼອດເລີຍບາດນີ້. ດຽວນ້ອງສາເພິ່ນກໍກິນໝີ່ແລ້ວແຫຼະ ມື້ກີ້ນີ້ເພິ່ນກຳລັງລວກໝີ່ກິນເນາະ ຊິໃຫ້ເພິ່ນຫວ່ານອັນນີ້ແຫຼະບາດນີ້. ຫວ່ານທຸກຕົ້ນເລີຍເດີນ້ອງສາ ທຸກຕົ້ນ ທຸກຕົ້ນນະ ອັນກົກໝາກຖົ່ວຫຍັງກໍຫວ່ານໃສ່ຫັ້ນນະ. ເອົາ ເລີ່ມເລີຍ ເພິ່ນຊື້ຊຸດໃໝ່ກໍໃສ່ ມັນຊິເປື້ອນເລີຍລະ. ອັນນີ້ກໍທາງນ້ອງທົງກໍໃສ່ຄືກັນຊຸດໃໝ່ນີ້. ປຽກເລີຍ ຮະ? ປຽກ ປຽກກໍຊິເປັນຫຍັງ ຫວ່ານໃສ່ໂລດແຫຼະ. ຊຸດຊື້ໂຕ 20,000 ກີບ ລາຄາຖືກເນາະ ຍາມບຸນ. ບໍ່ແມ່ນ ເຂົາຂາຍເລ ຂາຍເລຫວາ? ມືສອງນະ ແບບມືສອງ ມືສອງ ຄັນມາຊັກກໍຊ່ຳມືໃໝ່ ມັນກໍຍັງໃໝ່ຢູ່ເດ້ ມືສອງກໍໄດ້. ຊື້ສາມຜືນ 50,000 ເນາະ ເນາະ ຊື້ໃຫ້ນ້ອງລິນເພິ່ນໂຕໜຶ່ງເນາະ ເພິ່ນຫຼຸດລາຄານະ ໃບໄມ້ເນົາອອກນະ. ຊື້ເອົານະ. ອ້າຍທົງຊື້ເອົາ ເຂົາເຕືອນເລີຍ ມາ. ອ່ະ ຕອນນີ້ກໍກຳລັງຫວ່ານ ແຕ່ວ່າບໍ່ຄ່ອຍແຈ້ງເນາະ ແດດມັນສ່ອງ. ຄຸນ້ອຍມັນຄ້າງຢູ່ຕຸ່ມ ຊິມີຫຍັງ ມັນເປັນຫົວອາຫານຊື່ໆ. ເອົາມາໃຫ້ ຫວ່ານໃສ່ກັນແຫຼະ ຫົວອາຫານ. ເອີ ເອົາມາໃຫ້ແດ່. ອ່ະ ຕອນນີ້ກໍນ້ອງສາເພິ່ນ ໂອ້ ໃສ່ຄຸຫວ່ານເນາະ ບັດນີ້ເນາະ ໄວກວ່າ. ທາງນ້ອງທົງບັດອັນ ຫົດກ່ອນເນາະ ຈັ່ງຫວ່ານໃສ່ກໍໄດ້. ຫົດກ່ອນຈຶ່ງຫວ່ານນະ ເພື່ອຂ້ອຍກິນໝີ່ແລ້ວຕິ. ທາງນ້ອງທົງບັດຫົດກ່ອນຈັ່ງຫວ່ານນະນະ. ດຽວມື້ແລງມັນກະອັນນັ້ນລົງແຫຼະ. ມື້ແລງເຮົາກໍຫົດນ້ຳມັນລົງ ໃສ່ຝຸ່ນມັນເນາະ. ໃສ່ຝຸ່ນບໍ່ຍາກ ແປັບດຽວ. ເອົາຝຸ່ນໜ້ອຍເນາະ ຈັກມື້ເນາະ ຈັກມື້ຊ່ວຍເຮົາບໍ່. ອ່ະ ຕອນນີ້ກໍຍ້າຍມາໃສ່ຕົ້ນໝາກຖົ່ວເນາະ ພໍ່ແມ່ພີ່ນ້ອງ ເພາະວ່າແຖວອັນນານອັນນີ້ກໍຫວ່ານໃສ່ເບິດແລ້ວ ຫວ່ານໃສ່ເບິດຄູ່ນານແລ້ວ ໃສ່ຕົ້ນໝາກຖົ່ວຕໍ່. ນ້ອງສາເພິ່ນບໍ່ຢາກໃສ່ອັນຝຸ່ນເນາະ ໃສ່ອັນອີ່ຫຍັງ ເພິ່ນຢາກແບບໃຫ້ມັນທຳມະຊາດເພິ່ນວ່າ ປູກແບບທຳມະຊາດເພິ່ນວ່າ ເພິ່ນບໍ່ຢາກໃຫ້ໃສ່ອັນຝຸ່ນ. ຝຸ່ນຫຍັງນີ້ນະ ຝຸ່ນ ເອີ ບໍ່ໃຫ້ໃສ່ອັນນັ້ນນະ ປຸຍ ປຸຍນັ້ນແຫຼະ ເພາະວ່າເຮົາປູກກິນເອງ ເຮົາປູກຂາຍກໍໃຫ້ ບາງທີຄັນມັນຫຼາຍເກີນ ຂ້ອຍກໍຊິແບ່ງອອກ. ກໍໄດ້ຂາຍຢູ່ແລ້ວ ມັນຫຼາຍນະ ແບບໃຫ້ມັນແຜ່ ຊິໄປຂຸດນານອີກ ໃຫ້ທາງໄອ້ພວງຂຸດນານ ຄັນເບ້ຍຜັກອັນນັ້ນມັນຂຶ້ນແລ້ວກະປູກແຜ່ອອກໄປ ເບ້ຍຜັກກາດດອກນະ. ບໍ່? ເຫັນເຂົາຂາຍໃນຫັ້ນມັດ 15 ພຸ້ນ. ມັດ 15 ພຸ້ນ. ແມ່ນ. ອ່ະ ໂອເຄ ຖືວ່າແລ້ວເບິດແລ້ວເນາະ ພໍ່ແມ່ພີ່ນ້ອງ. ທາງນ້ອງທຸງກະຊິໄດ້ຈົບຄລິບແລ້ວເນາະ ກະຂອບບຸນຂອບຄຸນເນາະ ທາງແມ່ FC ທາງຮົງກົງເພິ່ນເນາະ ທີ່ຊື້ ເພິ່ນຝາກເງິນມາໃຫ້ນ້ອງທຸງຊື້ເອງເນາະ ພໍ່ແມ່ພີ່ນ້ອງເນາະ. ຈຳນວນເງິນກະປະມານ 3000 ເນາະ ພໍ່ແມ່ພີ່ນ້ອງເນາະ. ເປັນເງິນກີບກະ 1,950,000 ຊື້ອັນນັ້ນກະ 200,000 ຊື້ແນວດັກກຸ້ງນະເພິ່ນ. ແນວອັນດັກປາດັກກຸ້ງຫັ້ນແຫຼະ. ແມ່ນ ເຫຼືອເງິນປະມານ 750,000 ແລ້ວກະຊິເອົາໄປປ່ຽນລີນລົດເນາະ ອ້າຍທົງ. ແມ່ນ ປ່ຽນລີນລົດກະບໍ່ແພງດອກ. ເຫຼືອຫັ້ນກະເກັບໄວ້ເນາະ. ເຮົາຊື້ອັນນັ້ນກະສອງອັນກະເທົ່າໃດ? 200,000. 200,000. ແມ່ນ. 200,000 ກະຍັງເຫຼືອເທົ່າໃດບັດນີ້? 1,750,000. ໂອເຄເນາະ ກະປະມານນີ້ ພໍ່ແມ່ພີ່ນ້ອງເອີຍ. ກະຂອບບຸນຂອບຄຸນທາງແມ່ FC ທາງຮົງກົງເນາະ ຫຼືເພິ່ນຊ່ອຍນ້ອງທຸງມາເນາະ. ໂດຍກະຂໍໃຫ້ເພິ່ນຢູ່ດີມີແຮງເນາະ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເນາະ. ເດີນທາງໄປໃສມາໃສກະຂໍໃຫ້ປອດໄພ ໃຫ້ຈະເລີນໃນໜ້າທີ່ການງານເນາະ. ຂໍໃຫ້ເພິ່ນອາຍຸໝັ້ນຂວັນຍືນເນາະ ໃຫ້ເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ຫຼານຕໍ່ໄປເນາະ ພໍ່ແມ່ພີ່ນ້ອງ. ໂດຍທາງນ້ອງທົງກະຂອບບຸນຂອບຄຸນທາງແມ່ FC ເບິດສູ່ຜູ້ສູ່ຄົນນັ້ນແຫຼະເນາະ ທີ່ເບິ່ງຄລິບຂອງນ້ອງທົງຕັ້ງແຕ່ຕົ້ນຈົນຈົບເນາະ. ທາງນ້ອງທົງກະຊິໄດ້ຈົບຄລິບໄວ້ພຽງເທົ່ານີ້ກ່ອນເນາະ ພໍ່ແມ່ພີ່ນ້ອງເນາະ. ທາງນ້ອງທົງກະຊິຂໍກ່າວຄຳວ່າ ສະບາຍດີ ສະບາຍດີເນາະ.